ກາບທັກທາຍສະບາຍດີເນາະ, ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ສະບາຍດີຕອນເຊົ້າໆ ທຸກຄົນເອີຍ. ມື້ນີ້ກໍເປັນອີກມື້ໜຶ່ງທຸກຄົນ ທີ່ບ່າວເປົາໃຊ້ຊີວິດຢູ່ບ້ານຄືເກົ່າເນາະ, ກໍຍັງບໍ່ທັນໄດ້ແລ້ວທຸກຄົນ, ຍັງວຸ່ນໆຢູ່ກັບຫຼັງຄານີ້ແຫຼະເນາະ, ວຸ່ນຢູ່ກັບຫຼັງຄາເຮືອນ. ຕອນນີ້ກໍມາຮອດຂັ້ນຕອນທີ່ໄປສັ່ງໄມ້ທຸກຄົນເອີຍ. ຕອນນີ້ເຮົາກໍຊິກະກຽມມາແທກເຮືອນນີ້ເນາະ, ມາແທກວ່າຍາວສ່ຳໃດສ່ຳໃດ, ແລ້ວກໍຊິໄປສັ່ງພວກໄມ້ເຊື້ອລາ ແລ້ວກໍສັ່ງແຜ່ນສັງກະສີນີ້, ເພາະວ່າໄມ້ຂາວໄມ້ຫຍັງນີ້ເຮົາກໍໃສ່ແລ້ວເບິດແລ້ວທຸກຄົນ, ແລ້ວກໍເສັ້ນຕັ້ງເນາະ, ເອົາໃສ່ເສັ້ນຕັ້ງກໍແລ້ວເບິດແລ້ວ, ເຫຼືອແຕ່ຊິໄປສັ່ງໄມ້ນະ, ສັ່ງໄມ້ແລ້ວກໍສັ່ງສັງກະສີເນາະ. ເຮືອນກໍບໍ່ກວ້າງບໍ່ໃຫຍ່ປານໃດທຸກຄົນ, ຕອນນີ້ກໍແທກແລ້ວເບິດແລ້ວທຸກຄົນ. ໂອ້ຍ ຈົນເບິ່ງບໍ່ອອກຕົວໜັງສືເຈົ້າຂອງນີ້, ຈັກຊິວ່າອີ່ຫຍັງໄດ້ເນາະ, ເພາະວ່າແທກນີ້ກໍຄື ບ່າວເປົາກໍຕອນເຮັດກໍແທກໄປນຳ ຄິດໄລ່ໄປນຳ ແລ້ວກໍມາຈົດໄວ້ເນາະ, ຈົດໄວ້ແລ້ວກໍມາທວນຄືນອີກເທື່ອໜຶ່ງທຸກຄົນ, ທວນຄືນອີກເທື່ອໜຶ່ງ ແລ້ວກໍມັນໄດ້ກັນກໍເລີຍບໍ່ໄດ້ແທກຍາກເນາະ. ຄືວ່າເຮືອນນີ້ບ່າວເປົາເຮັດນີ້ ຄືມັນບໍ່ມີແບບມີແຜນເນາະ, ມີແຕ່ວ່າເຮັດໄປນຳ ຄິດໄປນຳ, ມັນບໍ່ໄດ້ມີແບບຕາຍໂຕວ່າ ເທົ່ານັ້ນມິດ ເທົ່ານີ້ມິດເນາະ, ມີແຕ່ວ່າເຮົາເຮັດ ແລ້ວກໍເຮົາກໍມາແທກ ແທກເອົາສົດໆ ແລ້ວກໍຄິດໄປນຳເລີຍທຸກຄົນ ວ່າມັນຊິອອກ ວ່າມັນຊິເປັນຈັ່ງໃດຈັ່ງໃດ ເທົ່ານັ້ນເທົ່ານີ້ ກະມີແຕ່ວ່າຄິດໄປໃນໂຕເລີຍເນາະ, ເຮັດນຳຄິດໄປນຳ. ກະເບິດຫຼາຍພໍສົມຄວນທຸກຄົນເອີຍ ທີ່ເຮົາຄິດໄລ່ອອກມາແລ້ວນີ້ເນາະ, ມີແຕ່ວ່າພຸ້ນແຫຼະທຸກຄົນ ຊິອອກໄປສັ່ງພຸ້ນແຫຼະ ຢູ່ນອກພຸ້ນແຫຼະເນາະ. ແລ້ວກະກ່ອນເຮົາຊິໄປສັ່ງເຄື່ອງນີ້ ເຮົາຊິໄປບ້ານພານທອງກ່ອນທຸກຄົນ, ເພາະວ່າພານທອງເພິ່ນກະຊິຈັດງານເນາະ, ຈັດງານຜູກແຂນຫັ້ນແຫຼະທຸກຄົນ, ຜູກແຂນເພິ່ນເອງເນາະ, ເພາະວ່າເພິ່ນນີ້ປະສົບອຸບັດຕິເຫດ ຄືທຸກຄົນເຫັນຫັ້ນແຫຼະເນາະ, ໄມ້ຕົກໃສ່ຫົວເພິ່ນ ກະຖືວ່າເປັນລາງຮ້າຍທຸກຄົນເອີຍ, ກະເລີຍຊິຜູກຂໍ້ຕໍ່ແຂນເນາະ, ເອີ້ນຂອກເອີ້ນຂວັນໃຫ້ເພິ່ນ. ກະຜ່ານມາກະປະມານ 2 ອາທິດແຫຼະເນາະ, ເພິ່ນກຳລັງເຊົາ ກຳລັງໄຄແນ່ນະ, ກະເລີຍຊິຜູກແຂນໃຫ້ເພິ່ນ. ໄປ ຕອນນີ້ມັນກະສວຍແລ້ວທຸກຄົນ, 6-7 ໂມງແລ້ວນະ, 7 ໂມງຊິເຂົ້າ 8 ໂມງແລ້ວເນາະ. ໄປ ເອົາ ສວຍແລ້ວທຸກຄົນເອີຍ, ຈັກກະວ່າຜູກແລ້ວ ແລ້ວກະບໍ່ຈັກປານນີ້. ຕອນນີ້ກໍມາຮອດເຮືອນພານທອງແລ້ວທຸກຄົນເອີຍ, ຄົນກໍຊິບໍ່ຫຼາຍປານໃດເນາະ ເພາະວ່າເພິ່ນກໍເຮັດບໍ່ໃຫຍ່ນະ, ເລົ່າແຕ່ເອື້ອຍແຕ່ນ້ອງເນາະ. ຕອນນີ້ກໍເພິ່ນກຳລັງຜູກຂໍ້ຕໍ່ແຂນໃຫ້ນາຍພານ. ເຈົ້າບໍ່ໄດ້ໄປທາງໃດບໍ່ບາດ? ກູຊິໄປໃສ? ມາກັບໃຜລຸງ? ມາກັບໃຜ? ກັບງົວກັບມ້າບໍ່ນີ້? ເອີ ກຳລັງມາ. ປ້າ ໂອ້ຍ ເຈົ້າກໍລືມແລ້ວບັດນີ້. ເອີ ເກົ່າເວົ້າ ເອີ ເກົ່າບໍ່ຈິກ. ປ້າທ່ຽງເລີຍ. ໃຜ? ອວຍພອນແດ່ຕິ ແລະນາຍພານ ອວຍພອນລະບໍ່? ອໍ ທຸກຄົນກິນເຂົ້ານຳກັນບາດນີ້. ຕິດກະລົບ. ມື້ໜ້າເຂົາໄປແກ້ ເອົາຢູ່ວຽງ 8500 ເພາະວ່າຊິໂທໃຫ້ເຈົ້າ ຂ້ອຍຊິເບິ່ງມື້ອື່ນ ຖ້າວ່າມັນລົງ ຖ້າວ່າມັນລົງແລ້ວຊິອັນນັ້ນ ຖ້າເອົາຢູ່ໄດ້ ຖ້າບໍ່ລົງກໍເອົາຢູ່ລາວ ລົງມາ ຖ້າມັນລົງກໍຊິເອົາ ອັນນີ້ກໍຊິເປັນວັດບ້ານໂພນສູງທຸກຄົນເອີຍເນາະ. ນີ້ກໍເປັນຫໍກອງນະ ຕົ້ນໝາກມ່ວງໃຫຍ່ທຸກຄົນເອີຍ ຮົ່ມຂະໜາດເນາະ. ປົກກະຕິນີ້ກໍບ່າວເປົານີ້ກໍເກີດຢູ່ນີ້ ໃຫຍ່ຢູ່ນີ້ທຸກຄົນ ແຕ່ວ່າຍ້າຍໄປຢູ່ໄກໄຮ່ໄກນາ ແລ້ວກໍຍ້າຍໄປຢູ່ບ້ານເມຍອີກທຸກຄົນ. ປົກກະຕິນີ້ກໍແຕ່ຄາວຍັງນ້ອຍນີ້ກໍແມ່ນວ່າຫຼິ້ນແຖວເດີ່ນວັດຫັ້ນແຫຼະເນາະ ແຕ່ຄາວຍັງນ້ອຍຫຼິ້ນບັກລີ້ ຫຼືວ່າຫຼິ້ນໄອ້ນີ້. ແຕ່ກ່ອນມັນຊິມີຫົວແຈກຢູ່ໃນຫວ່າງ ດຽວນີ້ເຂົາທຸບອອກແລ້ວ ຍັງເຫຼືອແຕ່ສິມເນາະ. ໄປຫາຍໍເອົາໂຕະເອົາຕັ່ງກ່ອນທຸກຄົນ ບາດນີ້ ຍໍເອົາໂຕະເອົາຕັ່ງພຸ້ນແຫຼະ ເອົາໄປນັ່ງຢູ່ເຮືອນພານທອງພຸ້ນເນາະ. ໃຫ້ອ້າຍສີແລ້ວນະແບກ. ອັນນີ້ກໍແບກໄປໂລດຮະ. ເອົາ ໄປຕໍ່ທຸກຄົນເອີຍ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ເຮົາກະຊິໄດ້ເດີນທາງໄປພຸ້ນແຫຼະ ໄປຫາຊ່າງເຄື່ອງເຮົາຕໍ່ເນາະ. ກະຜູກແຂນຊ່ອຍເພິ່ນກະບໍ່ຫຼາຍທຸກຄົນເອີຍ ບ່າວເປົາກະບໍ່ມີເນາະ ຊ່ອຍເພິ່ນ 100,000 ກະບໍ່ແມ່ນຄົນອື່ນຄົນໄກດອກທຸກຄົນເອີຍ ກະເປັນອ້າຍເຂີຍຂອງບ່າວເປົາເອງເນາະ. ກະເພິ່ນກະຮູ້ຢູ່ວ່າບ່າວເປົາກະບໍ່ມີເນາະ ເຮົາກະຊ່ອຍຕາມເຮົາມີທຸກຄົນເອີຍ. ຕີເປັນເງິນໄທກະປະມານ 150 ນີ້ແຫຼະທຸກຄົນເອີຍ. ນີ້ກະຫົນທາງໄປອັນນີ້ເນາະ ຊິໄປບ້ານພານມອງຕໍ່ທຸກຄົນເອີຍ ໄປເອົາອັນນີ້ ເອົາເລົາກະບັງໄປໃຫ້ເພິ່ນອຸດໃຫ້ ໃຫ້ພໍ່ເຖົ້າເພິ່ນອຸດໃຫ້ເນາະ ເພາະວ່າເຮົາຊື້ອັນນີ້ ຊື້ເລົາໃໝ່ ຊິເຮັດກະບັງໃໝ່ ກໍເລີຍຊິເອົາໄປໃຫ້ເພິ່ນອຸດໃຫ້ ໄປແວ່ເພິ່ນກ່ອນ ແລ້ວກະຈັ່ງຊິອອກໄປສັ່ງຂອງເນາະ. ເອົ້າ ຫົນທາງນີ້ ໃຜໄປກ່ອນນີ້ກໍແມ່ນວ່າໄດ້ປຽບ ແຮ່ງນີ້ວ່າໜ້າແລ້ງ ຖ້າເປັນໜ້າຝົນນີ້ແຮ່ງຊິກວ່ານີ້ທຸກຄົນເອີຍ ແຮ່ງໄປບໍ່ໄດ້ເລີຍເນາະ. ລົດໄຖນີ້ກໍຍັງລຳບາກແຫຼະ ນັບພາສາວ່າລົດໃຫຍ່ນີ້ແຮ່ງໄປບໍ່ໄດ້ ບໍ່ພໍ້ພານມອງຊ້ຳທຸກຄົນເອີຍ. ເພາະວ່າຫຼັງຈາກມາແຕ່ເຮືອນພານທອງກະ ເພິ່ນກໍໜ້າຊິແວ່ຢູ່ເຮືອນແມ່ເພິ່ນແດ່ເນາະ ກໍເລີຍຝາກໄວ້ນຳເມຍເພິ່ນ. ໂອ້ ຫົນທາງນີ້ ໃຜໄປກ່ອນກໍແມ່ນໄດ້ປຽບທຸກຄົນເອີຍ. ໂອ້ ຕອນນີ້ກໍມາຮອດຮ້ານຄ້າແລ້ວທຸກຄົນເອີຍ ກະຕາມຄິວເນາະ ເພາະວ່າເຮົາມານຳຫຼັງກະໃຫ້ເພິ່ນຜູ້ມາກ່ອນ ໄອ້ນີ້ສັ່ງກ່ອນເນາະ ມັນກະ ເພາະວ່າຄົນກໍເຂົ້າມາຫຼາຍນະເນາະ. ເຄື່ອງຂອງນີ້ກໍຫຼາຍທຸກຄົນເອີຍ ມີຄົບເບິດ. ບໍ່ມີ ເຈົ້າໄປ ເຈົ້າຢູ່ບ້ານ ເຈົ້າສົ່ງຢູ່ບ້ານໃດນີ້? ບ່ອນໃດວະ? ມັນມີຫຼາຍບ່ອນນະ. ໄປ ຊິໃຫ້ເຂົາໂທຫາເດີ. ໂອເຄ. ຍິງແລ້ວ ຍິງແລ້ວ ລ້ານໜຶ່ງ. ຂອງໃຜ? ລ້ານໜຶ່ງ ແລ້ວຜູ້ນີ້ ຜູ້ເລັກ. ຂອງເລັກຂອງໃຜ? ຂອງຜູ້ນີ້. ເຫຼືອເທົ່າໃດ? ເຫຼືອ 1,210,000. ບໍ່ພໍຫຼືເຫຼືອ? ເຫຼືອແລ້ວຂອງເຮົາ. 8,216,000. 216,000. 200,000 ກໍໄດ້. ນັບເບິ່ງ. ອັນນັ້ນ 60. ເປັນຈັ່ງໃດ? ໜ້າເສົ້າເລີຍເນາະ. ຫຼາຍປານໃດແຫຼະ? 18 ລ້ານ. ຕອນນີ້ກະມາຮອດເຮືອນແລ້ວທຸກຄົນ ເພາະວ່າເຮົາເຂົ້າໄປສັ່ງຂອງ ກະມີແຕ່ວ່າຈົດເປັນລາຍການໄວ້ຊື່ໆ ທຸກຄົນ ຈົດເປັນລາຍການໄວ້ ແລ້ວກະມີແຕ່ວ່າລົດເພິ່ນຊິມາສົ່ງເອງເນາະ. ອີກຢ່າງກະເພາະວ່າຄັນເຮົາຊິເອົາລົດໄປເອົາເອງນີ້ກະ ລົດໄຖນີ້ກະຢ້ານມັນໃສ່ມາບໍ່ໄດ້ ເພາະວ່າແຜ່ນນີ້ມັນຍາວເນາະ ມັນຍາວ ແລ້ວກະແຜ່ນໃຫຍ່ ແລ້ວກະໃຫ້ເພິ່ນຂົນມາສົ່ງເລີຍ. ມີແຕ່ວ່າເຮົາຖ້າຮັບຂອງຢູ່ເຮືອນເນາະ. ພຸ້ນແຫຼະ ປະມານ 3 ໂມງ 4 ໂມງແຫຼະທຸກຄົນ ເພິ່ນຈັ່ງຊິເຂົ້າມາສົ່ງເນາະ. ອີກຢ່າງໜຶ່ງກະເຄື່ອງຂອງທີ່ຄົນເຂົາສັ່ງຫາກະຫຼາຍ ເຂົາກະສົ່ງຫຼາຍບ່ອນທຸກຄົນເດ້. ປະມານ 3 ໂມງ 4 ໂມງພຸ້ນແຫຼະ ເພິ່ນວ່າຈັ່ງຊິເຂົ້າມາສົ່ງໃຫ້ບ່າວເປົາເນາະ. ແລ້ວກະຊ່ວງນີ້ກະແດດຂະໜາດທຸກຄົນເອີຍ ກະຖືວ່າຫຼາຍພໍສົມຄວນທຸກຄົນເອີຍ ທີ່ເຮົາສັ່ງໃນມື້ນີ້ເນາະ. ເປັນຈຳນວນເງິນກະ 10 ປາຍລ້ານພຸ້ນແຫຼະເນາະ. ແຕ່ວ່າໃບບິນນີ້ເພິ່ນທັນໄດ້ເອົາມາໃຫ້ ແຕ່ວ່າເງິນເຮົາຈ່າຍແຫຼະ ໃບບິນແລ້ວກະຂອງນີ້ຊິມາພ້ອມກັນຕອນແລງເນາະ. ກະບ່າວເປົາກະຈົນອີ່ໂຕນເມຍທຸກຄົນເດ້ ຕອນຈ່າຍເງິນເມຍບ່າວເປົາກະຈົນໜ້າຈືດໄປພຸ້ນແຫຼະເນາະ. ເພາະວ່າເງິນກະຖືວ່າເປັນເງິນເກັບຂອງເພິ່ນ ກະປະມານເປັນປີພຸ້ນແຫຼະທຸກຄົນ ເກັບເງິນເນາະ. ກະບໍ່ຫຼາຍເນາະ ກະມາພໍດີມາໃຊ້ຈ່າຍໃນການຊື້ເຄື່ອງຊື້ຂອງເລີຍ. ກະຈັກຊິເຮັດຈັ່ງໃດທຸກຄົນເອີຍ ເພາະວ່າມັນກະຈຳເປັນເນາະ. ຖ້າວ່າເຮົາບໍ່ມຸງນີ້ກະຢ້ານໄມ້ຢ້ານຫຍັງມັນດອກເນາະ ພວກໄມ້ວົງກົບວົງຫຍັງນີ້ແຫຼະທຸກຄົນ ພວກໄມ້ວົງກົບນີ້ເນາະ. ເພາະວ່າເຮົາກະໃສ່ໄດ້ປະມານ 2 ປີນີ້ແຫຼະ ເຮົາກະເລີຍຢາກມຸງໄວ້ ຖ້າວ່າມຸງໄວ້ແລ້ວ ແລ້ວກະແລ້ວເນາະ ຈັ່ງຄ່ອຍເຮັດໄປເລື້ອຍໆ ບາດນີ້. ລະຫວ່າງທີ່ຖ້າລົດເຄື່ອງມາສົ່ງນະ ກະມີແຕ່ວ່າຊິຂົນດິນເຂົ້າມາຖົມຫ້ອງໂຕນີ້ກ່ອນທຸກຄົນ ເພາະວ່າຫ້ອງນີ້ຫາຍັງບໍ່ທັນໄດ້ເຕັມເນາະ. ເພາະວ່າຄານມັນກະຍັງສູງ ມັນຕ່ຳລົງຈາກຄານຫຼາຍ ກະເລີຍຊິຂົນເຂົ້າມາໃສ່ກ່ອນ ກະຈາມລົດເພິ່ນມາສົ່ງເນາະ. ນີ້ ຫ້ອງນີ້ກະບ່າວເປົາຂົນເຂົ້າແລ້ວແຫຼະທຸກຄົນ ຂົນເຂົ້າຫວ່າງມື້ວານມື້ຊືນນີ້ແຫຼະເນາະ ເຕັມເບິດແລ້ວ ຍັງຫ້ອງດຽວ. ຄ່ອຍຂົນໄປເທື່ອລະໜ້ອຍນີ້ແຫຼະທຸກຄົນເອີຍ ເພາະວ່າມັນແດດ ເຮັດຫຍັງກະເຮັດບໍ່ໄດ້ຊ່ວງນີ້ ມັນແດດແຮງອີ່ຫຼີເນາະ. ຂະໜາດຄືຕົ້ນໄມ້ນີ້ ບ່າວເປົານີ້ຫົດຄູ່ມື້ເລີຍ ຄືກໍໄຜ່ ຕົ້ນກ້ວຍນີ້ ຕົ້ນບັກພ້າວກະຢູ່ທາງນັ້ນເນາະ ບ່າວເປົາຫົດຄູ່ມື້ນີ້ກະຍັງຫ່ຽວຍັງແຫ້ງເບິດ ເພາະວ່າຝົນນີ້ກະຕົກຢູ່ ຕົກ ມັນກະເຫິງແຫຼະທຸກຄົນເອີຍ ເຫິງຕົກເທື່ອໜຶ່ງເນາະ. ເປັນຈັ່ງໃດ ໃຊ້ເງິນໄປຕັ້ງຫຼາຍ ເມື່ອຍ ເມື່ອຍ. ໂອ້ ໃຊ້ເງິນກະເມື່ອຍ ເງິນເບິດແລ້ວເນາະ. ສູ້ໆ ຫັ້ນແຫຼະ ຊິເຮັດຈັ່ງໃດຊະ ມັນຈຳເປັນເດ້ ຄັນເຮົາບໍ່ເຮັດມັນກະບໍ່ແລ້ວເນາະ. ມີແຕ່ວ່າຫາໃໝ່ຫັ້ນແຫຼະ ດຽວຊິຫາມາຄືນດອກ. ກະເຮັດການເຮັດງານນີ້ແຫຼະ ຫາຮັບຈ້າງນຳບ້ານນຳເມືອງເພິ່ນ ມີຄົນຈ້າງກະໄປເຮັດ. ກະຖືວ່າເປັນເງິນເກັບຂອງເພິ່ນທຸກຄົນເອີຍ ກະເງິນເກັບຂອງເຮົາສອງຄົນນີ້ແຫຼະເນາະ. ກະໃຊ້ເວລາເກັບກະເປັນປີພຸ້ນແຫຼະທຸກຄົນເອີຍ ກະມາຊື້ເຄື່ອງຊື້ຂອງເນາະ ກະພໍດີ ເບິດພໍດີທຸກຄົນ. ມີແຕ່ວ່າຫາໃໝ່ຫັ້ນແຫຼະ ຊິເຮັດຈັ່ງໃດ. ກະຄິດອີ່ໂຕນເພິ່ນຢູ່ດອກທຸກຄົນເອີຍ ເພິ່ນຈ່າຍເງິນກະຈົນໜ້າເສົ້າໄປພຸ້ນແຫຼະ. ເມຍບ່າວເປົານີ້ກະເປັນຄົນບໍ່ປາກທຸກຄົນເອີຍ ແຕ່ວ່າຊາເບິ່ງຈາກອາການສີໜ້າທ່າທາງນີ້ກະຄືຊິມີຄວາມຄິດນີ້ແຫຼະທຸກຄົນ. ເພາະວ່າເຮົາກະ ອີກຢ່າງກະໃຊ້ເງິນເບິດເນາະ. ກະບ່າວເປົາກະຍັງດີໃຈທຸກຄົນ ທີ່ວ່າຍັງມີເງິນພໍໄດ້ເຮັດເຮືອນນີ້ເນາະ ຍັງພໍໄດ້ເຮັດຫຼັງຄານະ. ຖ້າວ່າບໍ່ມີຈັກດີ້ນີ້ກະແຮງຄັກ ກະຄິດອີ່ໂຕນເພິ່ນຢູ່ດອກທຸກຄົນເອີຍ. ເພິ່ນກະຄືລຳບາກກັບບ່າວເປົາຫຼາຍເນາະ ໄປ ບ່າວເປົາພາໄປທາງໃດກະແມ່ນໄປ ຄືສະໄໝແຕ່ຄາວຢູ່ນຳກັນໃໝ່ໆເນາະ ບ່າວເປົາພາໄປຫາເງິນພຸ້ນແຫຼະ ຢູ່ຝັ່ງໄທພຸ້ນແຫຼະເນາະ. ກະເປັນປີສອງປີໄປກັບເພິ່ນກະໄດ້ຢູ່ກະບໍ່ຫຼາຍເນາະ ພໍແຕ່ໄດ້ໃຊ້ ຈັກຊິເຮັດຈັ່ງໃດ. ໜຶ່ງມາກະຄອບຄົວຂອງບ່າວເປົາກະທຸກຍາກ ຄອບຄົວຂອງເມຍບ່າວເປົາກະທຸກຍາກຄືກັນທຸກຄົນເອີຍ. ມັນກະເລີຍ ການທີ່ເຮົາຫາເງິນມາໄດ້ ເຮົາກະສົ່ງທັງບ້ານແດ່ ທັງພໍ່ແມ່ແດ່ ແລ້ວກະເກັບໄວ້ເອງແດ່ເນາະ. ດິນກະມີແຕ່ຊິຂົນເອົາໃນນີ້ແຫຼະທຸກຄົນ ເພາະວ່າມື້ໜ້າສັ່ງເຂົາເອົາມາເທໃຫ້ເນາະ ເພາະວ່າຊື້ລົດດຳໃຫຍ່ນີ້ແຫຼະທຸກຄົນ ປະມານສາມລົດເນາະ ເມຍເພິ່ນສັ່ງເຂົ້າມາ ເພາະວ່າມັນທັນໄດ້ເຕັມທາງໃນແດ່ ແລ້ວກະຊິຂົນເຂົ້າໄປໃນແດ່. ແຖວນີ້ກະຊິເປັນເຮືອນຄົວທຸກຄົນ ເຮົາຍັງຊິຕໍ່ອອກມາອີກເນາະ ຕໍ່ເຮັດເຮືອນຄົວພຸ້ນແຫຼະ ມີເງິນເມື່ອໜ້າເມື່ອໃນພຸ້ນແຫຼະທຸກຄົນ ຈັ່ງຊິຕໍ່ອອກມາເນາະ. ຕໍ່ເປັນເຮືອນຄົວ ແລ້ວກະເປັນຫ້ອງນ້ຳໄວ້ຢູ່ໃນເຮືອນເລີຍເນາະ.ເອົາ ຄືຊິເຕັມແລ້ວແຫຼະທຸກຄົນ ບາດນີ້ ໂອ້ ກະຫຼາຍລົດເຕີບເນາະ ເຮົາຂົນເຂົ້າມາ. ມີແຕ່ວ່າຊິພັກຜ່ອນກ່ອນຈັກໜ່ອຍທຸກຄົນ ແລ້ວກະຈັ່ງຊິມາເຄຍເນາະ ມາເຄຍໃຫ້ມັນພຽງ ແລ້ວກະຈັ່ງຊິເອົານ້ຳມາຫົດອີກເທື່ອໜຶ່ງ ໃຫ້ມັນແຈບລົງເນາະ. ຖ້າເຮົາບໍ່ຫົດນີ້ ມັນກະຊິເປັນໝາກຄົງໝາກເຂັງ ເວລາເຮົາໄອ້ນີ້ ເຮົາມາເທພື້ນນີ້ກະ ມັນກະຊິຍຸບຕອນນັ້ນເນາະ. ເຮົາຊິມາປັບດີໆ ແລ້ວກະເອົານ້ຳມາຫົດ ມາຫົດແລ້ວກະຕົບລົງເນາະ ຕົບລົງໃຫ້ມັນແໜ້ນ. ເອົາ ຕອນນີ້ເຮົາກະຖົມດິນທີ່ເຮົາຂົນເຂົ້າເຮືອນ ເຮົາຖົມລຽບຮ້ອຍແລ້ວເນາະ. ລະຫວ່າງທີ່ເຮົາຖ້າລົດມາສົ່ງຂອງນີ້ ເຮົາກະຊິມາຂຸດຂຸມປູກໜໍ່ໄມ້ກ່ອນທຸກຄົນ. ນີ້ເນາະ ເຮົາຊິຂຸດແຖວຮິມຮົ້ວນັ້ນແຫຼະ. ໜໍ່ໄມ້ເຮົາກະສາມຕົ້ນເນາະ ສາມກໍນະ. ເຮົາກະຊິເອົາມາປູກແຖວແຈນີ້ແຫຼະ. ແລ້ວກະເພາະວ່າເວລາທີ່ເຮົາເຮັດເຮືອນແລ້ວນີ້ ເຮົາກະຊິຕໍ່ສາຍຢາງລົງມານີ້ເນາະ ຕໍ່ຮ່ອງນ້ຳມັນ ໃຫ້ມັນມາ ໄຫຼມາໄອ້ນີ້ໃສ່ກໍໄຜ່ເນາະ. ຕອນນີ້ກະບ່າວເປົານີ້ກະເລີ່ມທະຍອຍຂົນລົງມາປູກນຳທຸກຄົນ. ບໍ່ວ່າຊິເປັນຕົ້ນກ້ວຍເນາະ ແລ້ວກະນີ້ແຫຼະ ຕົ້ນພ້າວນີ້ທຸກຄົນ. ບ່າວເປົາເອົາມາປູກກະກຳລັງໄດ້ສາມຕົ້ນເນາະ. ຕົ້ນໜຶ່ງ ນີ້ຕົ້ນໜຶ່ງ ຕົ້ນນີ້ຫາຄືຊິບໍ່ລອດເລີຍທຸກຄົນ ເພາະວ່າຕອນແລກໆນີ້ຢູ່ໃນບ້ານ ຢູ່ໃນບ້ານແລ້ວເປັດມາແຫບກິນໃບກິນອັນນີ້ມັນເນາະ. ບ່າວເປົາກໍເລີຍຂົນອອກມານອກ ເອົາອອກມານອກ ມາປູກຢູ່ນອກນີ້ ໜ້າຊິບໍ່ລອດທຸກຄົນເອີຍ. ນີ້ ແລ້ວກໍນີ້ຕົ້ນໜຶ່ງ ຕົວນີ້ກໍຕົ້ນບັກກະທັນ ຕົ້ນບັກກະທັນນີ້ຈັກຊິສົ້ມຊິຫວານ ເຮົາກໍບໍ່ຮູ້ຄືກັນເນາະ. ມັນກຳລັງນີ້ເດ້ ກຳລັງແຕກໃບຂຶ້ນມາ ກັບຕົ້ນມ່ວງ ບ່າວເປົາປູກແຖວນະ ຈັກຊິໃຫຍ່ບໍ່ໃຫຍ່ທຸກຄົນເອີຍ. ເພາະວ່າແຖວເຂດບ້ານບ່າວເປົານີ້ ແບ້ໝູ່ ອັນນີ້ໝູ່ປ່ອຍເລີຍເນາະ ພວກແບ້ພວກງົວນີ້ ຖ້າວ່າຮົ້ວບໍ່ດີນີ້ ມັນກໍເຂົ້າມາ ຫຼັກໆນີ້ແມ່ນແບ້ທຸກຄົນເອີຍ. ຖ້າວ່າເຮົາຮັກສາໄດ້ນີ້ກໍແມ່ນວ່າຕົ້ນໄມ້ນີ້ກໍໃຫຍ່ ຖ້າເຮົາຮັກສາບໍ່ໄດ້ກໍຄືແບ້ກິນເບິດເນາະ. ຕົ້ນມ່ວງນີ້ມັນກໍກິນທຸກຄົນ. ຕອນນີ້ລົດສົ່ງຂອງກໍມາແລ້ວທຸກຄົນເອີຍ ທຳອິດວ່າຊິຂຸດ ອັນນີ້ຂຸມປູກຂໍໄຜ່ເນາະ ບາດນີ້ລົດກໍມາ ເຮົາກໍຊິເບິ່ງເຄື່ອງເບິ່ງຂອງນຳເຂົາກ່ອນເນາະ. ເອົາ ເຄື່ອງຂອງກະຂົນລົງລຽບຮ້ອຍແລ້ວທຸກຄົນເອີຍ. ນີ້ເນາະ ແຜ່ນສັງກະສີກະທັງເບິດກະພໍດີ 20 ແຜ່ນ. ຕົວນີ້ຫາຊົ່ວດຽວເລີຍທຸກຄົນ ແຜ່ນຍາວເນາະ ຕົວນີ້ 9 ມິດ. ແລ້ວກະໄມ້ເຊີລານີ້ແບບໜ້າ 20 ນີ້ ໜ້າ 20 ນີ້ 55 ແຜ່ນ ໂຕແບບບາງ ແລ້ວກະມີແບບໜາອີກຫັ້ນເດ ທີ່ເຮົາຊິໃສ່ອັນນີ້ ພັດລົມພັດຊາຍເນາະ. ແບບໜານີ້ເກົ້າແຜ່ນ ເພາະວ່າຍັງເຫຼືອຢູ່ເຮືອນກະແປດແຜ່ນນະ ເຮົາສັ່ງມາເພີ່ມເກົ້າແຜ່ນ. ແລ້ວກະສີ ເພາະວ່າອັນນ່າ ເຊີງຊາຍເຮົາສີມັນບໍ່ຄືກັນເນາະ ໂຕເກົ່າກັບໂຕໃໝ່ ສີແບບອັນເກົ່າກໍບໍ່ມີ ກໍເລີຍຊື້ເອົາສີມາທາເອົາ. ຕະປູແດ່ ຕະປູກະ 5 ໂລ ເອົາຂຶ້ນເມືອ. ໂອ້ ເບິດຫຼາຍທຸກຄົນເອີຍເນາະ. ຈຳນວນທີ່ຈ່າຍໄປມື້ເຊົ້ານີ້ 18 ລ້ານ. ໂອ້ຍ ບິນພໍດີຍາວຢຽດເລີຍ. ແລ້ວກະສັ່ງເພີ່ມອີກເນາະ ເພາະວ່າເຮົາລືມສັ່ງຂອບຂ້າງມັນກັບກັນສາດ. ໂຕນີ້ລວມແລ້ວ 1,800,000 ກະເກືອບ 20 ລ້ານທຸກຄົນເອີຍ. ແຕ່ກະບໍ່ນ້ອຍບໍ່ຫຼາຍເນາະ ແຕ່ວ່າສຳລັບບ່າວເປົານີ້ຫາ ໂອ້ ເກືອບຍ່ຽວຍ່າງທຸກຄົນເອີຍ. 19 ກັບ 20 ພໍດີ. ຖ້າເປັນເງິນບາດນີ້ກະຢູ່ໃນເກືອບ 30,000 ເນາະ ຢູ່ໃນ 30,000 ພຸ້ນແຫຼະ ປະມານ 30,000 ພຸ້ນແຫຼະທຸກຄົນເອີຍ. ກະເບົາຖົງເບົາໄຖ່ທຸກຄົນເອີຍ ຈັກຊິເຮັດຈັ່ງໃດແຫຼະເນາະ ກະຖືວ່າມັນຈຳເປັນ. ເມຍກະຈົນປາກບໍ່ອອກ ຈົນໄຫ້ຫວ່າງເຊົ້ານີ້ ຈັກຊິວ່າສ່ຳໃດ. ເຂົ້າຂີ້ໝ້ຽງກະຢ່ານະ ເຮັດຈັ່ງໃດ. ເອົາ ເຄື່ອງຂອງກະມີແຕ່ຊິປະໄວ້ນີ້ແຫຼະທຸກຄົນເອີຍ ເພາະວ່າມື້ອື່ນເຮົາກະລົງມາເຮັດເນາະ. ແລ້ວກະຊິອັນນີ້ ປູກກໍໄຜ່ເຮົາຕໍ່ທຸກຄົນ. ກຳລັງວ່າຊິປູກ ພໍດີລົດເຂົາມາເນາະ ເຂົາມາກະໄດ້ຂົນລົງຊ່ອຍເຂົາອີກ ເພາະວ່າເຂົາມາສອງຄົນ ໜຶ່ງມາມັນ ເຂົາກະພ້າວແດ່ ແລ້ວກະປະຕູໃນນີ້ເຮົາຕັນໄວ້ ແລ້ວເຮົາກະຂີ້ຄ້ານຢາກມ້າງ ກະເລີຍຂົນຊ່ອຍເຂົາເນາະ. ເອົາ ຈັກຊິຕິດບໍ່ຕິດທຸກຄົນເອີຍ ແຕ່ວ່າຊຸມນີ້ຫາຕິດບໍ່ໄດ້ເນາະ ເພາະວ່າເຮົາປູກໄວ້ແຕ່ດົນແລ້ວນະ. ຕົ້ນໝາກພ້າວນີ້ກໍຄືຊິຕິດແລ້ວແຫຼະ ເພາະວ່າປູກໄດ້ຫຼາຍມື້ແລ້ວ. ເອົາ ຄັນຊິບໍ່ຕິດກະກໍໄຜ່ນີ້ແຫຼະທຸກຄົນເອີຍ ເພາະວ່າເຮົາປູກໃໝ່ ໜຶ່ງມາກະມັນເປັນລະດູແລ້ງແດ່ເນາະ ເພື່ອຝົນຊິຕົກລົງມາໃຫ້ ນ້ຳເຮົາທີ່ເຮົາເປີດມາຫົດນີ້ ນ້ຳບາດານນີ້ມັນກະບໍ່ງາມເທົ່ານ້ຳຝົນທຸກຄົນ. ຖ້ານ້ຳຝົນນີ້ ມັນຊິງາມກວ່າກັນເນາະ. ເວລາຝົນຕົກນີ້ ຖ້າສັງເກດເບິ່ງເນາະ ຕົ້ນໄມ້ແຕ່ລະຕົ້ນນີ້ກໍຄືຈັ່ງວ່າຊື່ນ ເປັນນຳມັນເຢັນບໍ່ ຫຼືຈັ່ງໃດເນາະ. ຕິດຢູ່ບໍ່ເດ້ທຸກຄົນເອີຍ. ເອົາ ຕິດບໍ່ຕິດກະວ່າບໍ່ເປັນແຫຼະທຸກຄົນເອີຍ ຈັກຊິຈັ່ງໃດເນາະ ມັນໄດ້ປູກແລ້ວ. ຖ້າວ່າບໍ່ຕິດກະພຸ້ນແຫຼະ ໜ້າຝົນຊິໄປເອົາມາໃໝ່ອີກເນາະ ຢູ່ບ້ານເຖົ້າແມ່ບ່າວເປົາພຸ້ນແຫຼະເນາະ. ກະຄລິບວິດີໂອນີ້ກະຊິປິດໄວ້ພຽງສ່ຳນີ້ທຸກຄົນເອີຍ ເພາະວ່າມັນກະຄ່ຳແລ້ວເນາະ ເຮົາກະຊິໄປຫາພັກຜ່ອນກ່ອນເນາະ. ກ່ອນອື່ນກະຂອບມົກຂອບໃຈ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບບ່າວເປົາຕັ້ງແຕ່ຕົ້ນຈົນຈົບ ຂອບໃຈຫຼາຍໆທຸກຄົນເອີຍ.